ມື້ນີ້ກໍຈະໄດ້ເທທາງຄອນກຣີດເນາະ ຄອນກຣີດເສີມເຫຼັກເຂົ້າວັດສີສຸດໂທອາຮາມ ທີ່ຍັງບໍ່ທັນສຳເລັດເນາະ. ມື້ນີ້ກໍຈະໄດ້ເລີ່ມເທຄອນກຣີດເສີມເຫຼັກ. ໃຫ້ສະດວກສະບາຍ ພະສົງສາມະເນນໄປບິນທະບາດ ຫຼືວ່າຍາດໂຍມມາທຳບຸນທີ່ໃຊ້ທາງເສັ້ນນີ້ ກໍສະດວກສະບາຍຍິ່ງຂຶ້ນ ແຕ່ກໍຍັງ 100 ກວ່າແມັດ 100 ກວ່າແມັດທີ່ຍັງບໍ່ທັນສຳເລັດເນາະ. ອັນນີ້ກໍໃຫ້ຍາດໂຍມເບິ່ງວ່າ ອັນນີ້ຄືເທທາງ 4 ແມັດ 4 ແມັດ 50 ເນາະ ຄວາມກວ້າງ ຄວາມຍາວກໍ 50 ກວ່າແມັດ 53 ແມັດ. ເທເທື່ອທີສີ່ແລ້ວເນາະ ເທື່ອທີສີ່ແລ້ວ.